ກໍຄືອັນອາຍຸກໍບໍ່ໄດ້ຈຳກັດເນາະ ເລື່ອງໜ້າຕາກໍໄດ້ເບິດເພິ່ນວ່າ. ໂດຍ ອັນແລ້ວທາງໜຸ່ມນີ້ນະ ລາວໄທໄດ້ເບິດບໍ່ ຫຼືແນວໃດ? ໂດຍ ໄດ້ ທັງໄທຄົນລາວກໍໄດ້. ໂດຍ ລາວກໍໄດ້ ໄທກໍດີເນາະ. ໂດຍ ຫຼືຕ່າງປະເທດກໍລົມກັນເບິ່ງເນາະ. ແລ້ວມາເປີດໃຈໃນມື້ນີ້ນະ ພ້ອມທີ່ແບບວ່າແຈກເຟສແຈກລາຍຢູ່ບໍ່? ພ້ອມ. ໂດຍ ປ້າເນາະ ຄືຜູ້ຈົບຜູ້ງາມແທ້ເນາະ. ມີຊື່ວ່າແນວໃດເນາະ? ຊື່ແມມ. ຊື່ຫຍັງນະ? ແມມ. ແມມ. ໂອ້ ມີອາຍຸຈັກປີເນາະ? 20 ປີແລ້ວ. 20 ປີບໍ? ປ້າເຕີ ອາຍຸ 20 ປີ ເຮັດຈັ່ງໃດທຸກມື້ນີ້? ຄືໄດ້ຍິນວ່າເປີດໃຈແມ່ນບໍ່? ໂດຍ. ເປີດມາດົນແລ້ວບໍ່? ຫາກໍຊິເປີດ. ຫາກໍເປີດນີ້ບໍ? ຕະກີ້ໄປຢູ່ໃສມາເນາະ ຄືວ່າສາວນ້ອຍຄືບໍ່ເຫັນເນາະ? ກໍຢູ່ໃນເຮືອນເດ້ ຫາວ່າໄປເຮັດວຽກ ມື້ນີ້ນະພັກວຽກມື້ນີ້. ອໍ ໄປເຮັດວຽກຫຍັງເນາະ? ໂຮງງານນິຄອນ. ອໍ ໂຮງງານນິຄອນບໍ? ແມ່ນ. ກໍຄືຢຸດທຸກວັນອາທິດບໍ? ແມ່ນ ບາງເທື່ອກໍວັນອາທິດກໍມີໂອ ກໍບໍ່ໄດ້ຢຸດ. ອໍ ອາທິດນີ້ເຮົາບໍ່ມີໂອ. ໂດຍ ກໍໄດ້ຢຸດເນາະ. ແມ່ນ. ໂດຍ ກໍຄືເປີດໃຈຄັ້ງແລກບໍ? ໂດຍ ແລ້ວມີສະເປັກຢູ່ບໍ່? ສະເປັກບໍ? ໂດຍ ບໍ່ມີເລີຍບໍ? ປ້າເຕີ ແລ້ວອາຍຸໄດ້ຈຳກັດບໍ່? ອາຍຸກະໄດ້ເບິດ. ໄດ້ເບິດເລີຍ? ໂອ້ ຜູ້ຈົບຜູ້ງາມໄດ້ເບິດເນາະ ເພິ່ນວ່າ. ໂດຍ ໂດຍ ປ້າເຕີ ເປັນເຄສແລກຂອງສາວຫຼ້ານ້ອຍເນາະ ທີ່ແບບວ່າເປີດກ້ອງມາແລ້ວຂາວຈົນປູນຢູ່ທຸກຄົນເລີຍ. ກໍຄືອັນອາຍຸກໍບໍ່ໄດ້ຈຳກັດເນາະ ເລື່ອງໜ້າຕາກໍໄດ້ເບິດເພິ່ນວ່າ. ໂດຍ ໂດຍ ອັນແລ້ວທາງໜຸ່ມນີ້ນະ ລາວໄທໄດ້ເບິດບໍ່ ຫຼືແນວໃດ? ໂດຍ ໄດ້ ທັງໄທຄົນລາວກໍໄດ້. ໂດຍ ລາວກໍໄດ້ ໄທກໍດີເນາະ. ໂດຍ ຫຼືຕ່າງປະເທດກໍລົມກັນເບິ່ງເນາະ. ແລ້ວມາເປີດໃຈໃນມື້ນີ້ນະ ພ້ອມທີ່ແບບວ່າແຈກເຟສແຈກລາຍຢູ່ບໍ່? ພ້ອມ. ກໍພ້ອມເນາະ. ໂດຍ ໂດຍ ທາງນ້ອງນີ້ກໍຫຼິ້ນລາຍຢູ່ບໍ່? ຫຼິ້ນຢູ່. ໂດຍ ໂດຍ ກະມື້ນີ້ເນາະ ສາວຫຼ້ານ້ອຍກໍມາເປີດໃຈເພິ່ນເປັນຄັ້ງແລກທຸກຄົນເລີຍ. ເພິ່ນກໍມີອາຍຸ 20 ປີເນາະ. ງາມເລີຍທຸກຄົນເລີຍ. ຄືໄປເຮັດໂຮງງານນິຄອນນີ້ດົນແລ້ວບໍ່? ໄດ້ 8-9 ເດືອນແລ້ວ. ໂອ້ ຮອດເດືອນ 8-9 ເດືອນ 12 ນີ້ກໍປີໜຶ່ງ. ໂດຍ ໂດຍ ກໍດົນຢູ່ເນາະ. ມັນເປັນຈັ່ງໃດ ຄ່າແຮງດີຢູ່ບໍ່? ຄ່າແຮງກໍບໍ່ດີສ່ຳຢູ່ໄທຫັ້ນນະ ແຕ່ກໍຢູ່ນີ້ຢູ່ນຳແມ່. ໂດຍ ກໍຄືອັນເຮັດງານຢູ່ບ້ານ ບໍ່ໄດ້ຢູ່ໃກ້ແມ່ເນາະ. ແມ່ນ. ທາງນ້ອງນີ້ເຄີຍລົງໄປໄທຢູ່ບໍ່? ເຄີຍໄປທິດດຽວ ແລ້ວກໍບໍ່ມີວຽກນະ ບໍ່ໄດ້ວຽກ ແລ້ວກໍກັບມາບ້ານ. ອໍ ໂດຍ ໂດຍ ກໍຄືເຄີຍລົງໄປເທື່ອໜຶ່ງແລ້ວບໍ່ມີວຽກເຮັດເນາະ. ແມ່ນ. ກໍໄດ້ກັບມາ ກໍໄດ້ເຮັດງານຢູ່ບ້ານ ເຊິ່ງອັນເປັນສາວໂຮງງານເດີທຸກຄົນເດີ. ສາວໂຮງງານ. ໂດຍ ກໍຄືຄັນວ່າສາວໂຮງງານນີ້ກະເພິ່ນວ່າງແຕ່ວັນອາທິດ ບາງທີກະອາທິດກະບໍ່ວ່າງເນາະ ແລ້ວແຕ່ວຽກງານວ່າຊັ້ນຊະ. ແຕ່ວ່າດົນໆ ໂດຍ ມີໂອວັນອາທິດ. ໂດຍ ແລ້ວສົມມຸດອັນໜຸ່ມໆເຮົາຢາກຄຸຍນຳນີ້ນະ ທາງນ້ອງນີ້ວ່າງເວລາໃດເນາະ? ຕອນເບກ ຕອນເພນໄດ້ຊົ່ວໂມງໜຶ່ງ ກັບຕອນມາ ເລີກໂອມາຕອນແລງໄດ້ ປະມານຈັກໂມງ? 8 ໂມງເຄິ່ງ. ແມ່ນ ຮອດເຮືອນກໍ 8 ໂມງເຄິ່ງ. ໂດຍ ໂດຍ ກໍເພື່ອວ່ານ້ອງອາບນ້ຳກິນເຂົ້າກິນຫຍັງແລ້ວກໍ 9 ໂມງ 10 ໂມງພຸ້ນໄດ໋ເນາະ. 9 ໂມງກໍແລ້ວແລ້ວ. ໂອ້ ແລ້ວບໍ່? ກໍຄືຊິຊ່ວງອັນວ່າງເວລານີ້ເນາະ. ແມ່ນ. ໂດຍ ໂດຍ ໜຸ່ມໆເຮົາກໍຢ່າຟ້າວໃຈຮ້ອນເດີເນາະ. ໂດຍ ກໍຄືຕອນເຊົ້າເລີຍ ທາງນ້ອງນີ້ຕື່ນຈັກໂມງ? 6 ໂມງ ຄືກໍ 5 ໂມງ 6 ໂມງຫຍັງ. ປາດ ກໍອາບນ້ຳໄປ 7 ໂມງ 45 ກໍເຂົ້າວຽກແລ້ວ. ໂອ້ 7 ໂມງ 45 ເຂົ້າວຽກແລ້ວເນາະ. ກໍຄືເຮັດຈົນໄປຮອດທ່ຽງພຸ້ນບໍ່? ແມ່ນ. ຮອດ 12 ໂມງເຄິ່ງກໍພັກເບຣກກິນເຂົ້າ 1 ຊົ່ວໂມງ ບ່າຍໂມງເຄິ່ງກໍເຂົ້າເຮັດວຽກ. ໂດຍ ກໍຖ້າຮອດເວລາເລີກພຸ້ນບໍ່ບັດນີ້? ແມ່ນ. ສາວໂຮງງານເນາະ ທົນອີ່ຫຼີເດ້ທຸກຄົນເອີຍ ຈຶ່ງເຮັດໄດ້ນີ້. ໂດຍ ແລ້ວອັນພາຍໃນເຮືອນນ້ອງນີ້ນະ ຂາດເຫຼືອຫຍັງຢູ່ບໍ່? ກໍຄືວ່າຊິວ່າຂາດເລີຍ ຍັງກໍຫຼາຍຢ່າງເນາະ ເລີຍຂາດເລີຍ. ໂດຍ ກໍຄືທາງອັນນ້ອງນີ້ນະ ມີອັນເອື້ອຍນ້ອງຢູ່ບໍ່? ມີ. ມີອັນຈັກຄົນເນາະ? ມີເອື້ອຍຄົນໜຶ່ງ ແລ້ວກໍອ້າຍຄົນໜຶ່ງ. ອໍ ນ້ອງນີ້ເປັນລູກສາວຫຼ້າບໍ? ແມ່ນ. ອໍ ຈັ່ງພໍຈັ່ງງາມເນາະທຸກຄົນເນາະ ກໍຄືມີເອື້ອຍຄົນໜຶ່ງ ອ້າຍຄົນໜຶ່ງເນາະ ແມ່ນ ແລ້ວກໍທາງນ້ອງນີ້ເປັນລູກສາວຫຼ້າວ່າຊັ້ນຊະ. ໂອ້ ໂດຍໆ ກະມາເປີດໃຈເປັນຄັ້ງແລກວ່າຊັ້ນ. ເປີດໃຈນີ້ຄືແບບເປີດຫຼິ້ນໆບໍ ຫຼືວ່າເປີດ ຈິງຈັງນີ້ແຫຼະ. ຈິງຈັງບໍ? ຈິງຈັງ. ໂດຍໆ ກໍບໍ່ແມ່ນວ່າເປີດອັນຫຼິ້ນໆ ມ່ວນໆ ຫົວໆ ໄປເນາະ ບໍ່ແມ່ນເນາະ ກໍຄືຢາກໄດ້ຄົນໂອ້ຄົນລົມ ຫຼືວ່າຄັນເປັນໄປໄດ້ກໍຜູ້ໃດເນາະ ຢາກໄດ້ແບບວ່າເຂົ້າມາເປັນຄູ່ຊີວິດເລີຍຫັ້ນແຫຼະ. ໂດຍ ແລ້ວສົມມຸດເນາະ ໜຸ່ມໆ ເຮົານີ້ນະ ເພິ່ນເປັນພໍ່ຮ້າງ ຫຼືພໍ່ໝ້າຍ ລູກຕິດອີ່ຫຍັງແບບນີ້ນະ ທາງນ້ອງຊິວ່າຈັ່ງໃດເນາະ? ພໍ່ຮ້າງກະໄດ້ ມີແຕ່ວ່າຄັນວ່າເຂົ້າໃຈກັນຫັ້ນນະ ລົມກັນໄດ້ ໂດຍ ແລ້ວກະໄດ້ເບິດ. ໂດຍ ກໍບໍ່ໄດ້ຕິເນາະ. ໂດຍ ຂໍແຄ່ວ່າລົມກັນແລ້ວເຂົ້າອົກເຂົ້າໃຈກັນເນາະ. ແມ່ນ. ທາງນ້ອງເພິ່ນນີ້ກະບໍ່ຕິເດີທຸກຄົນເດີ. ແລ້ວທາງນ້ອງນີ້ນະ ເຄີຍມີຄອບຄົວຢູ່ບໍ່? ບໍ່ເຄີຍ ຍັງບໍ່ມີ. ໂດຍ ກະແຟນກໍຍັງບໍ່ເຄີຍມີມາກ່ອນບໍ່? ກະມີຢູ່. ກໍຄືລົມໆ ກັນຫຼິ້ນໆ ຫັ້ນແຫຼະເນາະ. ແມ່ນ. ໂດຍໆ ຄົນລາວຄືກັນບໍ່ ທີ່ເຄີຍລົມມານະ? ຄົນລາວນີ້ແຫຼະ ຄົນໄທຍັງບໍ່ເຄີຍລົມ ຈັ່ງວ່າ ຄັນມີກໍດີຫັ້ນນະ. ໂດຍໆ ກະໜຸ່ມໆ ໄທຍັງບໍ່ເຄີຍລົມຈັກເທື່ອເນາະ. ບໍ່ແນ່ນະເນາະ ອາດຊິໄດ້ລົມເລັວໆ ນີ້ແຫຼະທຸກຄົນເອີຍ. ໂດຍ ຄືມື້ອື່ນກໍໄປວຽກຕໍ່ບັດນີ້? ແມ່ນ ໄປ. ໂດຍໆ ແມ່ນເນາະ ສາວໂຮງງານເນາະ ເວລາກະບໍ່ຄ່ອຍວ່າງເນາະ ຊີວິດສູ້ແຕ່ກັບງານເພິ່ນວ່າ. ແມ່ນ. ແລ້ວທາງນ້ອງນີ້ນະ ພໍ່ແມ່ນີ້ໄປທາງໃດເບິດເນາະ? ແມ່ກໍຢູ່ເຮືອນນັ້ນແຫຼະ. ແລ້ວທາງອັນເຖົ້າພໍ່ເດ? ພໍ່ເພິ່ນເສຍແຕ່ດົນແລ້ວ. ໂອ້ ບໍ່ ສາວຫຼ້ານ້ອຍບໍ່ຮູ້ເນາະ ຂໍສະແດງຄວາມເສຍໃຈນຳຫຼາຍໆ ກໍຄືຢູ່ນຳແມ່ເນາະທຸກມື້ນີ້. ໂດຍ ແມ່ກັບເອື້ອຍກັບອ້າຍ. ທັງເອື້ອຍທັງອ້າຍກໍບໍ່ໄດ້ໄປຫາເງິນບໍ່? ບໍ່ ແລ້ວວຽກພຸ້ນແຫຼະ ເຂົາກໍໄປຢູ່. ອໍ ກໍຄືແລ້ວວຽກເນາະ. ແມ່ນ ຕອນນີ້ເຂົາມາກ່ຽວເຂົ້າ. ໂດຍໆ ຍັງບໍ່ທັນແລ້ວບໍ່ກ່ຽວເຂົ້າ? ແລ້ວແລ້ວ ຫາກະແລ້ວເມື່ອວານມື້ຊືນນີ້. ບໍ່ ກໍຫາກະແລ້ວເນາະ ເກັບກ່ຽວແລ້ວຫັ້ນແຫຼະ ປີໜ້າຈັ່ງວ່າກັນໃໝ່ເນາະ. ເຂົ້ານ້ຳໄດ້ຫຼາຍຢູ່ບໍ່? ຍັງບໍ່ຮູ້ ບໍ່ໄດ້ຖາມເຂົາວ່າໄດ້ຈັກສອບ. ໂດຍ ກໍຄືທາງນ້ອງນີ້ບໍ່ຄ່ອຍມີເວລາມາທາງນີ້ເນາະ ກໍຄືມີແຕ່ສູ້ກັບງານ ຕື່ນມາກໍໄປເຮັດງານ ເລີກງານມາກໍອາບນ້ຳນອນເນາະ. ໂດຍ ກໍເລີຍ ມື້ນີ້ມາເປີດໃຈເນາະ ກໍຄືຢາກໄດ້ຄົນໂອ້ຄົນລົມ ຫຼືຄົນຮັກແທ້ຫັ້ນແຫຼະເນາະ. ຄັນວ່າພໍ່ໝ້າຍກະບໍ່ຕິບໍ່? ບໍ່ຕິ. ໄດ້ເບິດເນາະ. ໂດຍ ສົມມຸດວ່າມື້ໜຶ່ງນີ້ນະ ທາງນ້ອງນີ້ຄຸຍກັບໜຸ່ມໄທນີ້ ຄຸຍເຖິງຂັ້ນວ່າເຂົ້າອົກເຂົ້າໃຈກັນ ແລະ ເພິ່ນແບບຢາກຊວນນ້ອງໄປຢູ່ນຳນີ້ໄປບໍ່? ກະເບິ່ງກ່ອນຫັ້ນແຫຼະ ບໍ່ແມ່ນວ່າ ເຮົາກໍຕ້ອງເບິ່ງກັນກ່ອນເນາະ ເຮົາຊິໄປຢູ່ນຳເຂົາ ກໍຕ້ອງເບິ່ງກ່ອນວ່າເຂົາເປັນແນວໃດຫັ້ນນະ. ໂດຍ ກະລອງເບິ່ງນິໄສໃຈຄໍກັນກ່ອນເນາະ ເພາະວ່າກ່ອນທີ່ເຮົາຊິແບບເລືອກໃຜຄົນເຂົ້າມາໃນຊີວິດກະ ມັນບໍ່ແມ່ນເລື່ອງງ່າຍໆເນາະ. ແມ່ນ ເຮົາກໍຕ້ອງເບິ່ງໃຫ້ຄັກກ່ອນ ວ່າເຂົາເປັນຄົນດີບໍ່ ໂດຍ ຈິງໃຈກັບເຮົາບໍ່. ໂດຍ ແມ່ນແຫຼະເນາະ ກ່ອນຊິຝາກຊີວິດໄວ້ໃຫ້ໃຜດູແລເນາະ ເຮົາກໍຕ້ອງເບິ່ງກ່ອນແຫຼະທຸກຄົນເລີຍ. ກໍຄືອັນເລື່ອງໄປບໍ່ໄປກະຂຶ້ນຢູ່ກັບມັນເພິ່ນເນາະ ຫຼືວ່າເຮົາຕ້ອງເບິ່ງນິໄສໃຈຄໍກັນກ່ອນ. ຄັນເປັນໄປໄດ້ນີ້ ຄັນສົມມຸດວ່າເພິ່ນວ່າມາຢູ່ນຳນ້ອງກໍໄດ້ນີ້ ຈັ່ງໃດ ດີໃຈຢູ່ບໍ່ ຄັນແບບເພິ່ນເວົ້າແບບນີ້ນະ? ກະເພິ່ນຊິມານະ. ໂດຍ ກະໄດ້. ໂດຍ ສົມມຸດວ່າໜຸ່ມໆໄທເຮົາຢາກມາຢູ່ພີ້ກະໄດ້ເນາະ ຫຼືວ່າຊິຊວນທາງນ້ອງໄປຢູ່ພຸ້ນກະລົມກັນເບິ່ງກ່ອນເນາະ. ໂດຍ ເລື່ອງນີ້ກະ ມັນບໍ່ມີໃຜແບບວ່າ ອັນ ຄຸຍປຸບແຫຼະຊິຕອບປັບວ່າໄປໂລດ ມັນກະຍາກໆເນາະນ້ອງເນາະ. ເຮົາຍັງບໍ່ຮູ້ນິໄສໃຈຄໍກັນເດ້ເນາະ. ໂດຍ ກະຄືທາງນ້ອງເພິ່ນນີ້ກະເປັນລູກສາວຫຼ້າ ສ່ວນໃຫຍ່ກະຄືຊິຢາກຢູ່ນຳແມ່ເນາະ. ໂດຍ ໄປເນາະ ຄິດຮອດແມ່. ໂດຍ ຄິດຮອດແມ່ເພິ່ນວ່າ. ໂດຍ ກະຄືອາຍຸເພິ່ນກະຍັງນ້ອຍຢູ່ເດ້ທຸກຄົນເລີຍ 20 ປີ ກະຄືເປັນລຸ້ນນ້ອງຂອງສາວຫຼ້ານ້ອຍນີ້ແຫຼະ. ໂດຍ ມາມື້ນີ້ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າຕອນເຊົ້າຍັງບໍ່ໄດ້ກິນ ຊັກເຄື່ອງແລ້ວກະ ບໍ່ ຍັງບໍ່ຢາກປານໃດນະ. ໂອ້ ຄິດວ່າສາວຫຼ້ານ້ອຍມາລົບກວນນະເນາະ. ບໍ່. ຍັງບໍ່ຢາກບໍ່? ຍັງບໍ່ຢາກຕອນເຊົ້າ. ໂດຍໆ ມື້ໜຶ່ງນ້ອງກິນເຂົ້າຈັກເທື່ອເນາະ? ຄັນໄປເຮັດວຽກເຮົາຕ້ອງໄດ້ກິນ ເພາະວ່າເຮົາເຮັດວຽກຢູ່ນັ້ນນະ. ໂດຍໆ ຄັນຢູ່ເຮືອນນະບໍ່ກິນກໍຢູ່ໄດ້. ໂດຍ ບໍ່ກິນກໍໄດ້ ຖ້າກິນຕອນເພນເຮົາກໍຕອນແລງ. ກໍຄືວຽກຂອງນ້ອງຕ້ອງໄດ້ຢືນເຮັດບໍ່? ແມ່ນ ຢືນເຮັດໝົດມື້. ປາດໂທ້ ເນາະ ເພິ່ນກໍທົນໄດ້ດີເດ້ທຸກຄົນເດີ ຢືນເຮັດໝົດມື້ເລີຍ. ໂດຍ ກໍຄືໄດ້ນັ່ງແຕ່ຕອນເວລາພັກເບຣກເນາະ. ພັກເບຣກ 15 ນາທີ. ໂດຍ ຄັນຫຼາຍອີ່ຫຼີກໍຄື 1 ຊົ່ວໂມງ. ໂດຍໆ ສົມມຸດວ່າອັນ FC ເພິ່ນຢາກມາຫຼິ້ນມາຫານີ້ນະ ມາໄດ້ຢູ່ບໍ່? FC ເພິ່ນຊິມາບໍ່? ກໍຄືສົມມຸດວ່າລົມກັບນ້ອງແລ້ວ ເພິ່ນແບບຢາກມາຫຼິ້ນນຳຊີ້ຫັ້ນນະ ທາງນ້ອງວ່າແນວໃດ? ກໍມາໄດ້. ກໍມາໄດ້ເນາະ ຄັນມື້ໃດທີ່ນ້ອງວ່າງໄດ໋. ໂດຍ ແມ່ນແຫຼະເນາະ ຕ້ອງນັດກ່ອນເດ້ເນາະ. ໂດຍໆ ບໍ່ໄດ້ ຄືວ່າເຮັດວຽກທຸກມື້ ບາງເທື່ອກໍວັນທິດກໍຄືມີໂອຫັ້ນນະ. ໂດຍ ແຈ້ງ FC ເນາະ ສຳລັບຄົນໃດທີ່ແບບວ່າລົມກັບນ້ອງແລ້ວ ຢາກມາໂອ້ມາລົມມາຫຼິ້ນນຳເນາະ ຢາກມາເຫັນຕົວຈິງວ່າຊັ້ນ ກໍຄືຕ້ອງນັດລ່ວງໜ້າເນາະ ເພື່ອວ່າຊິໄດ້ຫາເວລາວ່າງຕົງກັນ. ຄັນມາປຸບປັບນີ້ກະຊິບໍ່ໄດ້ເຫັນທາງນ້ອງ ເພາະວ່ານ້ອງໄປເຮັດງານເນາະ. ໂດຍ ຊີ້ແຫຼະເນາະ ແນວຄົນນັ້ນມີວຽກມີງານທຸກຄົນເລີຍ ເພິ່ນບໍ່ໄດ້ຢູ່ຊື່ໆເນາະ. ກໍພໍໄດ້ມາຈ່າຍໃນຄອບຄົວໄດ້ເນາະນ້ອງເນາະ. ແລ້ວທາງອັນແມ່ນ້ອງນີ້ເພິ່ນມີອາຊີບຫຍັງເນາະ? ລາວກໍບໍ່ໄດ້ເຮັດຫຍັງ. ໂດຍ ເພິ່ນມີອາຍຸຈັກປີເນາະ ທາງແມ່ນ້ອງນີ້? 45 ປີ. 45 ປີເນາະ ເຊິ່ງເພິ່ນກໍຍັງອັນໜຸ່ມຢູ່ໄດ໋ທຸກຄົນເລີຍ ປະມານລຸ້ນຄາວດຽວກັນກັບແມ່ຂອງສາວຫຼ້ານ້ອຍນີ້ແຫຼະ. ໂດຍ ກໍຄືຕັ້ງແຕ່ພໍ່ນ້ອງຈາກໄປ ເພິ່ນກໍບໍ່ໄດ້ອັນໂອ້ລົມກັບໃຜບໍ່? ກໍຄືຢູ່ນຳລູກນຳເຕົ້າມາເທົ່າທຸກມື້ນີ້ເນາະ. ໂດຍໆ ອັນຊ່ອງທາງການຕິດຕໍ່ຂອງນ້ອງນີ້ນະ ມີເຟສເນາະ ແລ້ວກະມີລາຍ ແລ້ວມີເບີບໍ່? ເບີນີ້ແຈກຢູ່ບໍ່? ເບີໂທນີ້ ອໍ ແຈກເນາະ. ໂດຍ ແຕ່ວ່າຊິຂໍເປັນທາງຫຼັງໄມເນາະ. ມື້ນີ້ຕື່ນເຕັ້ນບໍ່? ຍັງເຂີນຢູ່ບໍ່? ຕື່ນເຕັ້ນນຳເທື່ອແລກຫັ້ນນະ. ໂດຍ ໂດຍໆ ສາວຫຼ້ານ້ອຍກໍຕື່ນເຕັ້ນຄືກັນທຸກຄົນ ໄດ້ມາສຳພາດຄົນງາມເນາະ. ຄົນງາມ. ຂາວງາມບາດນີ້ທຸກຄົນເລີຍ. ກໍຄືເພິ່ນຍັງອາຍຢູ່ເນາະ ຍັງເຂີນກ້ອງຢູ່ໄດ໋ ເພາະວ່າເພິ່ນກໍຍັງບໍ່ເຄີຍສຳພາດໃສເນາະ. ໂດຍໆ ກໍໂອເຄເນາະ ທາງສາວຫຼ້ານ້ອຍກໍໄດ້ລົບກວນທາງເວລານ້ອງນີ້ນະ ດົນພໍສົມຄວນແລ້ວລະເນາະ. ມື້ນີ້ກໍຊິຂໍຈົບຄລິບໄວ້ພຽງເທົ່ານີ້ແຫຼະທຸກຄົນເລີຍ. ເອົາໄວ້ຄລິບໜ້າເຮົາຊິມາໂອ້ມາລົມ ຫຼືວ່າມາອັບເດດນ້ອງໃໝ່ຫັ້ນແຫຼະເນາະ ຫຼັງຈາກວ່າເພິ່ນເປີດໃຈໄປແລ້ວ. ທາງນ້ອງມີຫຍັງຢາກຝາກເຖິງໜຸ່ມໆບໍ່ ທີ່ຊິເຂົ້າມາຫານ້ອງ? ບໍ່ມີ ຈັກຊິຝາກຫຍັງ ຈັກຊິວ່າ ບໍ່ມີເນາະ. ເພິ່ນຍັງອາຍຢູ່ທຸກຄົນເລີຍ. ເອົາໄວ້ຄລິບໜ້າເນາະ ເພິ່ນອາດຊິເວົ້າເກັ່ງກວ່ານີ້ທຸກຄົນເລີຍ. ກໍໂອເຄເນາະ ສຳລັບຄລິບນີ້ ສາວຫຼ້ານ້ອຍກໍຂໍກ່າວຄຳວ່າສະບາຍດີ.